ດ່ວນສາມກອງທັບອ້າຍນ້ອງແຫ່ງອິນໂດຈີນ ລາວ ຫວຽດນາມ ກຳປູເຈຍ ຝຶກຊ້ອມຮ່ວມກັນ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖື ມາພົບມາພໍ້ກັນຄລິບນີ້ ຊ່ວງຄ່ອຍຄ່ຳຍາມແລງ ທ່ານຜູ້ຊົມ FC ແຟນຄລັບ ຫາກະກິນເຂົ້າກິນນ້ຳວ່າຈະພັກຜ່ອນແລ້ວ ແຕ່ບັງເອີນເລື່ອນໄປເຫັນຂໍ້ມູນຂ່າວສານຈາກໂທລະພາບກອງທັບ ເພິ່ນໄດ້ອອກຂ່າວບອກວ່າ ລາວ ຫວຽດນາມ ກຳປູເຈຍ ຝຶກຊ້ອມຮ່ວມກັນ. ທ່ານຜູ້ຊົມ FC ແຟນຄລັບເນາະ ການຝຶກຊ້ອມຮ່ວມກັນຄັ້ງນີ້ ບໍ່ແມ່ນການຝຶກຊ້ອມໂດຍການໃຊ້ອາວຸດຍຸດໂທປະກອນແຕ່ຢ່າງໃດ, ແຕ່ວ່າມັນເປັນການຝຶກຊ້ອມກອບກູ້ ຫຼືວ່າກູ້ໄພນັ້ນເອງ, ກູ້ໄພທາງນ້ຳ ທ່ານຜູ້ຊົມ. ເຊິ່ງມັນເກີດເຫດການ ປີນີ້ນີ້ເກີດຫຼາຍເຫດການ ເປັນຕົ້ນແມ່ນພາຍຸຊັດເຂົ້າມາລະເນລະນາດ ແລະ ປະເທດທີ່ເຈີສຶກໜັກທີ່ສຸດນັ້ນກໍຄືຫວຽດນາມ, ຕໍ່ມາກໍຄືປະເທດລາວ. ທາງພາກເໜືອນີ້ນ້ຳຖ້ວມລະເນລະນາດ, ໂຕນະຄອນຫຼວງວຽງຈັນກໍຍັງເຈີນ້ຳຖ້ວມ. ເຫັນບັນຫາດັ່ງກ່າວນີ້ ກໍເລີຍວ່າທັງສາມຊາດອ້າຍນ້ອງແຫ່ງອິນໂດຈີນ ກໍເລີຍຈັບມືຮ່ວມກັນ. ເວົ້າຕາມຊື່ກໍຄືວ່າ ທີ່ຜ່ານມາ ຄັນວ່າເຮົາຈະປ່ອຍປະລະເລີຍໃຫ້ປະເທດໃດປະເທດໜຶ່ງ ເວລາເກີດໄພພິບັດ ແລະ ກອບກູ້ຢູ່ພາຍໃນປະເທດຂອງຕົນເອງ ຈະເຫັນໄດ້ວ່າອາວຸດຍຸດໂທປະກອນ ເຄື່ອງໄມ້ເຄື່ອງມື ແລ້ວກະຄວາມຮູ້ຄວາມສາມາດທາງດ້ານການທະຫານຂອງແຕ່ລະຝ່າຍ ມັນຍັງບໍ່ທັນສູງ. ເພາະສະນັ້ນກະເລີຍວ່າ ໂອເຄ ໃນເມື່ອພວກເຮົາເປັນປະເທດນ້ອຍໆ ເຮັດແນວໃດພວກເຮົາຈະໃຫ້ການກອບກູ້ໄພຈາກທຳມະຊາດນີ້ມັນໄດ້ໝາກໄດ້ຜົນ ກໍເລີຍມາຮ່ວມໂຕກັນ ຈຶ່ງເກີດຂຶ້ນຢູ່ທີ່ນະຄອນຫຼວງວຽງຈັນ ກຳປູເຈຍ ລາວ ຫວຽດນາມ ສາມຊາດ ແຊແນວຄິດກັນ. ຢູ່ທາງກຳປູເຈຍອາດຈະເຄີຍເຈີເຫດການແບບນີ້, ທາງຫວຽດນາມອາດຈະເຄີຍເຈີເຫດການແບບນີ້, ລາວເຈີເຫດການແບບນີ້, ເອົາມາລວມກັນ, ມາແລກປ່ຽນຂໍ້ມູນຂ່າວສານ, ແລກປ່ຽນບົດຮຽນນຳກັນ ແລະ ກໍຫາທາງອອກວ່າຖ້າອະນາຄົດເກີດບັນຫາແນວນີ້ຂຶ້ນມາ, ພວກເຮົາຈະພາກັນກອບກູ້ໄພໄດ້ແນວໃດເນາະ. ເຮົາຍັງອຸ່ນໃຈໜ້ອຍໜຶ່ງທີ່ມີປະເທດຫວຽດນາມ ເຊິ່ງເປັນອ້າຍໃຫຍ່ ມີຄວາມຮູ້ຄວາມສາມາດ ແລະ ເຈີພາຍຸໜັກກວ່າໝູ່ ແລະ ກໍມີປະສົບການ ມາສິດມາສອນໃຫ້ກັບນ້ອງໆ ໂດຍສະເພາະຄືປະເທດລາວ ແລະ ກັບປະເທດກຳປູເຈຍ. ລາຍລະອຽດໃຫ້ທຸກຄົນໄປເບິ່ງຄລິບຄລິບນີ້ຈາກໂທລະພາບກອງທັບ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໂດຍການເປັນປະທານຂອງສະຫາຍພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ຫົວໜ້າຄະນະຊີ້ນຳການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ, ມີສະຫາຍພົນຈັດຕະວາ ສີພອນໄຊ ຄຳທອງເວິນ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ຮອງຫົວໜ້າຄະນະຊີ້ນຳການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ, ສະຫາຍພັນເອກ ຫຼົງ ກິມທຽນ ຮອງຫົວໜ້າກົມອົບຮົມກອງບັນຊາການທະຫານສູງສຸດ, ຫົວໜ້າຄະນະຊີ້ນຳຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບຝ່າຍກຳປູເຈຍ, ສະຫາຍພັນເອກ ພິເສດ ຟາມ ວັນຊຸງ ຮອງຫົວໜ້າເສນາທິການທະຫານເຂດ 4, ຫົວໜ້າຄະນະຊີ້ນຳກອບກູ້ໄພພິບັດຮ່ວມສາມກອງທັບຝ່າຍຫວຽດນາມ. ມີຄະນະຊີ້ນຳລວມ, ອະນຸກຳມະການຮັບປະກັນ, ນາຍ ແລະ ພົນທະຫານ ກຳລັງຝຶກຊ້ອມກອບກູ້ໄພພິບັດຮ່ວມລາວ ກຳປູເຈຍ ຫວຽດນາມເຂົ້າຮ່ວມ. ສະຫາຍພັນເອກ ຄຳຜາຍ ອ້ວນວິໄລ ຮອງຫົວໜ້າກົມອົບຮົມກົມໃຫຍ່ເສນາທິການກອງທັບ ຂຶ້ນລາຍງານແຜນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ປະຈຳປີ 2025 ພາຍໃຕ້ຫົວຂໍ້ການປະຕິບັດການຮ່ວມຊອກຄົ້ນກອບກູ້ ຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມ ແລະ ດິນເຊາະເຈື່ອນ, ເຊິ່ງໄດ້ແບ່ງອອກເປັນສອງພາກຄື ການຊອກຄົ້ນກວດກູ້ ແລະ ການຊ່ວຍເຫຼືອຜູ້ປະສົບໄພທາງນ້ຳ, ອອກລາດຕະເວນຊອກຄົ້ນຜູ້ປະສົບໄພຂອບເຂດນ້ຳຖ້ວມຕາມຈຸດຕ່າງໆດ້ວຍເຮືອ, ໂດຣນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພທີ່ຕິດຄ້າງຕາມບ້ານເຮືອນ, ຕົ້ນໄມ້ ແລະ ເກາະດອນ, ຊ່ວຍເຫຼືອເອົາຜູ້ທີ່ຖືກບາດເຈັບໄຫຼມາຕາມກະແສນ້ຳ, ໜ່ວຍແພດສຸກເສີນປະຖົມພະຍາບານຂັ້ນຕົ້ນກ່ອນນຳສົ່ງໄປໂຮງໝໍພາກສະໜາມ. ສອງ ຊອກຄົ້ນກອບກູ້ຊ່ວຍເຫຼືອຜູ້ປະສົບໄພທາງບົກ. ເມື່ອໄດ້ຮັບການລາຍງານມີດິນເຈື່ອນທັບຖົມ, ໜ່ວຍສືບຂ່າວລົງເກັບກຳຂໍ້ມູນຢູ່ສະຖິຕິພົນລະເມືອງຢູ່ຂອບເຂດທີ່ເກີດໄພພິບັດ, ຊອກຄົ້ນກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພດິນເຈື່ອນທັບຖົມ, ຊ່ວຍເຫຼືອຜູ້ປະສົບໄພທາງດ້ານການແພດຕໍ່ຜູ້ບາດເຈັບ ແລະ ເສຍຊີວິດ, ນຳສົ່ງຜູ້ປະສົບໄພທີ່ມີອາການເຈັບໜັກໄປໂຮງໝໍແນວຫຼັງ ດ້ວຍເຮືອບິນຍົນ Mi-17. ໃນການຝຶກຊ້ອມຄັ້ງນີ້, ກຳລັງຝ່າຍລາວເຂົ້າຮ່ວມທັງໝົດ 520 ສະຫາຍ, ໃນນັ້ນກຳລັງຝຶກຊ້ອມ 178 ສະຫາຍ, ຝ່າຍຫວຽດນາມ 145 ສະຫາຍ ແລະ ຝ່າຍກຳປູເຈຍ 65 ສະຫາຍ, ລວມຈຳນວນພົນເຂົ້າຮ່ວມຝຶກຊ້ອມທັງໝົດ 720 ສະຫາຍ. ໂອກາດນີ້ ສະຫາຍພົນຕີ ສາຍໃຈ ກົມມະສິດ ໄດ້ມີຄຳເຫັນກ່າວເປີດການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບຢ່າງເປັນທາງການ, ໂດຍໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງການຝຶກຊ້ອມໃນຄັ້ງນີ້ ເປັນການຍົກລະດັບຄວາມຮູ້ຄວາມສາມາດ ແລະ ຄວາມຊຳນິຊຳນານ ໃນການກະກຽມຄວາມພ້ອມກອບກູ້ໄພພິບັດໃນທຸກເງື່ອນໄຂ ແລະ ໃນທຸກສະຖານະການທີ່ອາດຈະເກີດຂຶ້ນ. ເນາະ ດັ່ງທີ່ທຸກທ່ານໄດ້ເຫັນກະຄົງຈະເຂົ້າໃຈຈະແຈ້ງເປັນທີ່ຮຽບຮ້ອຍແລ້ວລະ. ເຂົາເຈົ້າເວົ້າລະອຽດ ທ່ານຜູ້ຊົມ. ການຝຶກຊ້ອມຄັ້ງນີ້ກໍເປັນສິ່ງທີ່ແປກໃໝ່, ໃຊ້ເຄື່ອງມືຊະນິດໃໝ່ ນັ້ນກໍຄືໂດຣນ ທ່ານຜູ້ຊົມ. ເຊິ່ງປີນີ້ນະ ບໍ່ວ່າຈະເປັນການຝຶກຊ້ອມທາງທະຫານໃຊ້ກະສຸນຈິງຮ່ວມກັບຣັດເຊຍແລ້ວເນາະ, ກະມີການໃຊ້ໂດຣນເຊັ່ນດຽວກັນ. ແລ້ວການຝຶກຊ້ອມກອບກູ້ໄພທາງນ້ຳກໍມີການໃຊ້ໂດຣນ. ຈະເຫັນໄດ້ວ່າປັດຈຸບັນນີ້ໂດຣນຈະມີບົດບາດທຸກໆມິຕິ, ບໍ່ວ່າຈະຢູ່ໃນປະເທດໃດ, ຖ້າເຮົາມີໂດຣນນັ້ນນະ ຢ່າສູ່ໄປໝິ່ນປະໝາດ, ນ້ອຍ ແຕ່ວ່າມັນໄດ້ມາດຕະຖານເນາະ. ສາມາດສົ່ງເຂົ້າໄປໝ່ອງທີ່ລົດເຂົ້າໄປບໍ່ໄດ້, ສາມາດທີ່ສົ່ງເຂົ້າໄປໝ່ອງທີ່ເຄື່ອງບິນເຂົ້າໄປບໍ່ໄດ້. ໂດຣນນ້ອຍໆ ເລັດລອດຕຶກອາຄານ, ເລັດລອດຕົ້ນໄມ້ໃບຫຍ້າ, ລົງໄປຊອກຄົ້ນຫາຄົນທີ່ເຈີຜົນກະທົບຈາກໄພທຳມະຊາດ. ເພາະສະນັ້ນມັນມີຄວາມສຳຄັນ, ກະເລີຍວ່າຄັ້ງນີ້ການຝຶກຊ້ອມຈະເນັ້ນໜັກຈາກການໃຊ້ໂດຣນ, ໃຊ້ເຮືອ ແລ້ວກະໃຊ້ໝາດົມກິ່ນ ຫຼືວ່າສຸນັກດົມກິ່ນ, ແລ້ວກະເຫັນໝາເຄນາຍ, ທ່ານຜູ້ຊົມ FC ແຟນຄລັບ ທັງສາມຊາດ. ລາວສົ່ງເຂົ້າໄປ 500 ກວ່າ, ຫວຽດນາມ 100 ກວ່າ, ກຳປູເຈຍ 65 ຄົນນີ້ແຫຼະ, ລວມໆແລ້ວກະ 700 ກວ່າຄົນໃນການຝຶກຊ້ອມຄັ້ງນີ້. ສະຖານທີ່ການຝຶກຊ້ອມກໍຢູ່ໃນນະຄອນຫຼວງວຽງຈັນຂອງພວກເຮົາ ຢູ່ທີ່ອ່າງນ້ຳຫຸມເນາະ. ຢູ່ໃນນະຄອນຫຼວງວຽງຈັນຂອງພວກເຮົານີ້ ມີອ່າງປະມານສອງອ່າງ, ອ່າງນ້ຳຫຸມ ແລ້ວກໍອ່າງນ້ຳຊວງ. ສຸດແລ້ວນີ້ຝຶກຊ້ອມທາງການທະຫານໃຊ້ອາວຸດຈິງກັບຣັດເຊຍ ກໍຄືຢູ່ອ່າງນ້ຳຊວງ ເຊິ່ງມັນຈະໃຫຍ່ກວ່າ. ແລະ ຄັ້ງນີ້ຝຶກຊ້ອມກອບກູ້ໄພໃຊ້ອ່າງນ້ຳຫຸມ ເຊິ່ງມັນເປັນອ່າງເກັບນ້ຳເໝາະສົມໃນການຝຶກຊ້ອມ. ຍົກຕົວຢ່າງວ່າເຈີພາຍຸເຂົ້າມານ້ຳຖ້ວມກະທັນຫັນເນາະ, ກໍຊິໄດ້ເອົາແພລົງໄປ ເອົາຄົນລົງໄປລອຍຄໍຢູ່ໃນອ່າງນ້ຳຫຸມຫັ້ນ. ທີມງານກູ້ໄພເຮົາກໍຈະໃຊ້ໂດຣນບິນເຂົ້າໄປເນາະ ສອດສ່ອງເບິ່ງວ່າມີຜູ້ໃດຕົກຄ້າງຢູ່ໝ່ອງໃດໝ່ອງໃດ, ແລ້ວກະເຮົາກໍເຫັນຢູ່ທາງໜ້າຈໍ. ຄົນທີ່ຢູ່ຈາກຝັ່ງນີ້ກໍຂີ່ເຮືອແລ່ນເຂົ້າໄປກອບກູ້ເອົາຄືນມາ. ອັນນີ້ຄືການຮ່ວມມືລ່າສຸດທາງດ້ານການທະຫານສາມຊາດອິນໂດຈີນ. ຮ່ວມກັນເຮົາຢູ່ ແຍກໝູ່ເຮົາຕຸຍ. ເພາະສະນັ້ນແລ້ວເຮົາປະເທດນ້ອຍ ຮ່ວມກັນເຮົາກໍຈະກາຍເປັນກອງທັບອັນທີ່ຍິ່ງໃຫຍ່ ສາມາດຂັບໄລ່ ແລະ ຕໍ່ສູ້ສັດຕູເອົາອອກໄປໃຫ້ໄດ້ຊັ້ນດອກທ່ານຜູ້ຊົມ. ເອົາ ຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປເນາະ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ສົ່ງຂ່າວມາໃຕ້ຄອມເມັນ. ສຳລັບຄລິບນີ້ ສະບາຍດີ.